ຖ້າເຈົ້າເຮັດແບບນີ້ ບັນຊີໂຄສະນາເຈົ້າຈະບໍ່ຖືກປິດອີກຕໍ່ໄປເນາະ. ອັນນີ້ຄືເປັນບັນຊີເຟສບຸກຂອງຂ້ອຍເນາະ. ບັນຊີໂຕນີ້ຕັ້ງມາແຕ່ປີ 2014 ເນາະ ເຊິ່ງວ່າເປັນບັນຊີເຟສບຸກສ່ວນຕົວຫັ້ນແຫຼະ ໃຊ້ມາດົນແລ້ວ ແລ້ວກະຍິງໂຄສະນາ ໃຊ້ຍິງໂຄສະນາຕັ້ງແຕ່ປີ 2018 ເນາະ ປະມານ 17 18 ຈົນຮອດປັດຈຸບັນເນາະ ກໍຍັງໃຊ້ບັນຊີຍິງໂຄສະນາໂຕນີ້ຢູ່. ເປັນຫຍັງມັນຈຶ່ງບໍ່ຖືກຈຳກັດເນາະ? ກໍຄືຈະມາບອກວ່າ ອັນດັບແລກເນາະ ຖ້າເຮົາມີບັນຊີເຟສບຸກແລ້ວ ຈະເປັນບັນຊີສ່ວນຕົວແມ່ນບໍ່? ຖ້າຄົນໃດມີບັນຊີສ່ວນຕົວໂຕນີ້ຢູ່ແລ້ວ ຍິງໂຄສະນາຢູ່ແລ້ວ ຖ້າວ່າເຟສບຸກຍັງບໍ່ຖືກຈຳກັດເນາະ ເຮົາສາມາດສ້າງບັນຊີທຸລະກິດຂຶ້ນມາເນາະ ເຫັນບໍ່? ໂຕນີ້ຈະເປັນບັນຊີທຸລະກິດທີ່ຂ້ອຍສ້າງຂຶ້ນມາເນາະ ກໍຄືບັນຊີຫຼັກໂຕນີ້ຖືກປິດແລ້ວ ແຕ່ເຮົາກໍສາມາດຍິງບັນຊີທຸລະກິດພວກນີ້ໄດ້ເນາະ. ສົມມຸດວ່າບັນຊີນີ້ເນາະ ເຫັນບໍ່? ໃນພອດທຸລະກິດໂຕນີ້ເນາະ ເຮົາສາມາດສ້າງອີກສາມບັນຊີ ໝາຍຄວາມວ່າ ຖ້າເຮົາມີເຄຣດິດດີໆເນາະ ເຮົາຍິງໂຄສະນາໄປໃນສາມບັນຊີນີ້ ຖ້າວ່າດີເນາະ ສາມບັນຊີນີ້ດີເນາະ ເຮົາກໍສາມາດສ້າງເພີ່ມອີກເປັນຫ້າບັນຊີເນາະ ສາມາດເພີ່ມຂຶ້ນໄປເລື້ອຍໆເນາະ. ຖ້າກໍລະນີພອດໂຟລິໂອໂຕນີ້ຖືກປິດໄປແລ້ວ ຫຼືວ່າບັນຊີໃດບັນຊີໜຶ່ງຖືກປິດໄປ ເຮົາກໍສາມາດຍິງບັນຊີອື່ນທີ່ວ່າເປັນບັນຊີທຸລະກິດໃໝ່ເນາະ. ຕອນເລີ່ມແລກມັນຈະສ້າງໄດ້ປະມານສອງເນາະ ສອງພອດໂຟລິໂອ ເຊິ່ງແຕ່ລະພອດໂຟລິໂອສາມາດຕັ້ງບັນຊີໂຄສະນາໄດ້ສາມບັນຊີເນາະ. ມັນສ້າງໄດ້ບໍ່ຈຳກັດເນາະ ຖ້າເຄຣດິດໂຄສະນາຂອງເຮົາດີເນາະ ເຮົາສາມາດສ້າງເພີ່ມ ເຮົາສາມາດເພີ່ມອີກເປັນຫ້າ ເປັນ 10 ເປັນ 50 ເປັນ 100 ບັນຊີເນາະ ບໍ່ຈຳກັດເລີຍເນາະ. ສະນັ້ນ ຄົນໃດທີ່ໃຊ້ບັນຊີໂຄສະນາເຟສສ່ວນຕົວຢູ່ເນາະ ຄົນໃດຍັງບໍ່ມີກໍສາມາດສ້າງບັນຊີທຸລະກິດຂຶ້ນມາເນາະ ກໍຄືສ້າງພອດໂຟລິໂອ ແລ້ວກໍສ້າງບັນຊີທຸລະກິດເນາະ. ເຊິ່ງບັນຊີທຸລະກິດໂຕນີ້ເຮົາສາມາດຍ້າຍເນາະ ຍ້າຍໄປເຟສອື່ນໄດ້ ຖ້າວ່າເຟສໂຕນັ້ນບໍ່ມີບັນຫາເນາະ ຫຼືວ່າບໍ່ຖືກຈຳກັດຊີ້ນະ ເຮົາສາມາດຍ້າຍບັນຊີໂຕນີ້ໄປເຟສອື່ນໄດ້ເນາະ. ອັນນີ້ກໍຄືເປັນຂໍ້ດີເລີຍແຫຼະເນາະ ສຳລັບການສ້າງບັນຊີທຸລະກິດນະ. ຖ້າບັນຊີທຸລະກິດມີບັນຫາ ໂຕບັນຊີໂຄສະນາຫຼັກຂອງເຮົາບໍ່ມີບັນຫາ ເຮົາກໍສາມາດສ້າງບັນຊີທຸລະກິດຂຶ້ນມາໃໝ່ໄດ້ເນາະ. ແຕ່ຖ້າກໍລະນີວ່າເຮົາບໍ່ສ້າງບັນຊີທຸລະກິດພວກນີ້ຂຶ້ນມາເນາະ ເວລາບັນຊີສ່ວນຕົວຂອງເຮົາມີບັນຫາ ຫຼືວ່າຖືກຈຳກັດ ເຮົາບໍ່ສາມາດມາສ້າງພວກນີ້ຕາມຫຼັງໄດ້ເນາະ. ສະນັ້ນ ແນະນຳວ່າຍິງຢູ່ບັນຊີທຸລະກິດຈະປອດໄພກວ່າເນາະ. ກໍຄືບັນຊີຫຼັກຂອງເຮົາມີບັນຫາ ບໍ່ສາມາດທີ່ຈະມາສ້າງຕາມຫຼັງໄດ້ເນາະ. ສະນັ້ນກະແນະນຳວ່າສ້າງບັນຊີໂຕນີ້ຂຶ້ນມາໃໝ່ເນາະ. ຖ້າຄົນໃດຍັງບໍ່ຮູ້ວ່າຈະສ້າງບັນຊີທຸລະກິດຈັ່ງໃດ ສາມາດສອບຖາມປຶກສາເນາະ ທັກມາອິນບັອກໄດ້ເນາະ ຫຼືວ່າຢາກຈະຕັ້ງບັນຊີງົດພາສີເນາະ ສອບຖາມໄດ້ເນາະ.